ທຸກຄົນ. ຕອນນີ້ເວລາ 11 ໂມງ 20 ນາທີ. ຢູ່ທີ່ສະໜາມບິນສາກົນວັດໄຕ ກຳລັງຈະເດີນທາງໄປກຸງພະນົມເປັນ. ຍົນຈະບອດດິ້ງປະມານ 12 ໂມງ. ແຕ່ຄືແບບຊົ່ວຊິມາຮອດ ນະ ຈຸດນີ້ ຊິມາຢືນຢູ່ນັ່ງຖ່າຍຄລິບຢູ່ນີ້ນະ ຄືແບບຕັ້ງແຕ່ເຊົ້າອະ ຮອດຫ້ອງການ 8 ໂມງ ແລ້ວກໍເຂົ້າໄປເຄຍເອກະສົງເອກະສານ ແມ່ງແບບ ຄືແມ່ນຫຍັງມັນກໍບໍ່ແລ້ວອະນະ ທັງໆທີ່ວ່າທຸກຄົນຮູ້ຢູ່ແລ້ວວ່າມື້ນີ້ເປັນມື້ແບບມຸກຈະຕ້ອງເດີນທາງ ແຕ່ແບບເປັນຫຍັງຕ້ອງສຸມວຽກມາໃສ່ມື້ດຽວ ແມ່ນຫຍັງກໍຊິເອົາດຽວນີ້ ດຽວນີ້ ແລ້ວແບບ ກູທຳໄມ່ທັນ ແຕ່ກໍບໍ່ເປັນຫຍັງ ຈັ່ງໃດກໍຢ່າ ເຮົາມາຮອດສະໜາມບິນລະ ຂໍໄປເຮັດວຽກ ແລ້ວດຽວເຈີກັນຢູ່ກຳປູເຈຍ 4 ມື້. ໃຊ້ຊີວິດຢູ່ພຸ້ນຊິເປັນຈັ່ງໃດ ບໍ່ເຄີຍໄປຈັກເທື່ອໃນຊີວິດນີ້ ຄັ້ງແລກ ຊິເປັນຈັ່ງໃດ ດຽວຊິພາໄປເບິ່ງນຳກັນ. ແລ້ວກໍອັນນີ້ມວຍ ອັນນີ້ມວຍ ແລ້ວກໍ ສະບາຍດີທຸກຄົນ ຕອນນີ້ເຂົ້າຮອດກຳປູເຈຍແລ້ວ ໄປກິນເຂົ້າກິນນ້ຳອີ່ຫຍັງມາລຽບຮ້ອຍແລ້ວ ເມື່ອຍໂຄດໆເລີຍ. ມື້ອື່ນມີປະຊຸມແຕ່ເຊົ້າ ໂອ້ຍ ແຕ່ວ່າມື້ນີ້ກະມ່ວນໆ ເສຍດາຍບໍ່ໄດ້ເກັບພາບບັນຍາກາດມາຝາກ. ເອົາເປັນວ່າມື້ອື່ນຖ້າມີເວລາ ດຽວມຸກເກັບພາບບັນຍາກາດມາຝາກເດີ. ແຕ່ສຳລັບມື້ນີ້ຂໍຕົວນອນກ່ອນ ເຈີກັນໃໝ່ມື້ອື່ນ ບາຍບາຍ.